ຂາຈັບກ້ອງກໍຫັກ. ເອົາ ພີ່ນ້ອງເອີຍ ເປີດພາບມາບາດນີ້. ໂອ້ຍ ອາຍທວນໆ ບາດນີ້ ກຳລັງບຸກ. ໂອ້ ຫິວແຮງບາດນີ້. ອັນນັ້ນ ເອີ ເບົາໂກ້ບໍ່ທັນມາ. ເບົາໂກ້ມາບໍ່? ເອົ້າ ໄມ້ ໂອ້ ມາແລ້ວ ມາ ໄມ້ປະຢູ່ນີ້. ອ່ະ ພີ່ນ້ອງເອີຍເນາະ ທັກທາຍສະບາຍດີອີກຄັ້ງເດີ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີເດີ ສະບາຍດີເດີ ໂດຍ ສະບາຍດີ ໂດຍ ອ່ະ ສະບາຍດີເດີ ນ້ອງບອງ ເບົາຕູນ ລະວັງເດີເວີຍ ສາກເລີຍໂທລະສັບ. ເອີ ເອົາອອກກ່ອນໄດ໋ ລະວັງເດີ ໄປຈັບມັນນະ. ອັນຕະລາຍເດ້ ເບິ່ງຫູ ກິນກຳລັງແຊບ ມັນຍັງອອກ. ມາເດີພີ່ນ້ອງເອີຍ ກິນ ມາເດີ ມາເດີ ເສສວນ ເສສວນ ພີ່ນ້ອງເອີຍ ບ້ານນ້ອງກະເດີຍ. ເອີ ກະເດີຍລ້ຽງ ພີ່ນ້ອງເອີຍ ກະເດີຍລ້ຽງ ກະເດີຍລ້ຽງ ກິນຫ້ອງນ້ຳແລ້ວກະເດີຍລ້ຽງ. ເວົ້າຜິດພີ່ນ້ອງເອີຍ ມັນກະເດີຍຮັບຈ້າງ ແລ້ວກະລ້ຽງເສສວນ. ເຊັດ ເດັກເຈົ້ານັ້ນດູດ ນີ້ ເອົາ ເດັກໃໝ່. ນ້ອງກະເດີຍລ້ຽງເນາະ ເຮັດຫ້ອງນ້ຳເດ້ ແມ່ນບໍ່ກະເດີຍ? ແຊບບໍ່? ກະເດີຍເຄີຍກິນບໍ່? ເຄີຍກິນບໍ່? ເຄີຍ. ທາງທີ່ວ່າຈັນເດ້ ບໍ່ເຄີຍ. ເອີ ກິນຫຼາຍເດີ ໃຊ່ໆ ໆ ພຸ້ນ ຍັງຫຼາຍຢູ່. ເບົາໂກ້ບໍ່ໄດ້ມາພີ່ນ້ອງເອີຍ ໃສ່ວ່າອັນຕະລາຍ. ບໍ່ແຊບແຫຼະ ນ້ອງເດີຍ ນ້ອງອຳພອນແຊບຢູ່ດອກ ບໍ່ມາກໍແຊບຢູ່. ປິດ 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 ມັນຊິບົກ ປິດແລ້ວ ໄດ້ແລ້ວ ໄດ້ແລ້ວນະ ໄດ້ແລ້ວ. ຊີມໜ້ອຍໜຶ່ງ ກິນເຂົ້າອີ່ມ ເຈົ້າຍັງບໍ່ທັນກິນ ກິນ ມາກິນເຂົ້າກິນໜ້າ ໄປ ເບົາຕູນເພິ່ນເອົາເຂົ້າດິນ ພີ່ນ້ອງເອີຍ ຢູ່ເຮືອນເນາະ ໂດຍ ຢູ່ເຮືອນ ເຮັດເຮືອນໃໝ່. ນ້ອງບອງໄປເບິ່ງແລ້ວບໍ່? ຍັງ ຈັກໜ່ອຍໄປເບິ່ງເດີ ຄ່ຳໆ ໃຫ້ເບົາຕູນສອນໄປເບິ່ງ ໄປບໍ່? ຊິເຮັດແບບໃດ? ໄປເບິ່ງດິນເບິ່ງດອນເນາະ ເອົາເຂົ້າ ໄປບໍ່? ບໍ່ໄດ້ ຄ່ຳໆ ນີ້ແຫຼະເນາະ ກິນແລ້ວກໍເຮັດນັ້ນກ່ອນ ຫ້ອງນ້ຳກ່ອນ ປະສົມປູນຊ່ອຍເບົາຕູນ ນ້ອງອຳພອນ ຊ່ອຍພວກອ້າຍເດີ ກິນແລ້ວກະ ໂດຍ ຊ່ອຍກິນ ຊ່ອຍກິນແລ້ວກະໜີຫວາ. ມາເດີພີ່ນ້ອງເອີຍ ກິນເສສວນ ມັນຈັກໃຜລະແຕ່ງຊື່ເສສວນ ບໍ່ຮູ້ ໄດ້ຍິນມາລະເສສວນເລີຍ ອັນນີ້ແຫຼະ ຊອບກິນຕີນ ເອົ້າ ສູນ ຕີນໄກ່ພີ່ນ້ອງ. ນີ້ມັກ ມັກກິນຕີນ ມັກກິນຕີນ ອັນນີ້ມັກກິນໜ້າແຂ້ງ ນ້ອງມັກກິນໜ້າແຂ້ງ ໜ້າແຂ້ງຕົວນັ້ນ ແມ່ນລະ ມັກກິນມື ຕີນໄກ່ແຫຼະ ເອີ ມືໄກ່ ພີ່ນ້ອງເອີຍ ແຊບບໍ່? ໂດຍ ຫື? ໂດຍ ກິນເດ້ ມັນແຊບ ກິນຫຼາຍ. ມື້ນັ້ນໄປກິນຢູ່ນັ້ນ ນ້ອງບອງ ນ້ອງອຳພອນ ເບົາໂກ້ ກິນ ເສຍດາຍກູບໍ່ໄດ້ມາ. ໂອ້ຍ ຄັນມາເປເລີຍໄດ໋. ເຫັນບໍ່ ລາວໄປເກັບກາເຟ ເປແລ້ວ ເປເລີຍ ເອີ ເປສາວອຳພອນລາວວ່າ ເປແລ້ວບໍ່? ລາວເກັບແຕ່ວານນີ້ພຸ້ນນະ ແຕ່ຊືນ ມື້ຊືນເນາະ ມື້ຊືນ ລາວມາແລ້ວບໍ່ ມາເປ ເປແລ້ວບໍ່ພອນ? ຍັງບໍ່? ໂທບອກຢູ່ຕິເນາະ ມາເປແລ້ວ ວ່າເກັບໂລໜຶ່ງຊິມາເປນຳອຳພອນ. ຄືນ້ອງບອງວ່າເດ້ ນ້ອງກິນຫຼາຍເດ້ ບອງເນາະ ບໍ່ຕ້ອງອາຍເຂົາ ກິນຫຼາຍຄືຫຼາຍໂລດເຮົາ. ຍາມມາທີ່ນີ້ຕິ ນ້ອງ ຂັບນ້ອງ ເອີ ໂອເຄ ບຽດຈົນຢ້ານແຕ່ບໍ່ມີໃຜຮູ້ເນາະ ອຳພອນ ເຫັນວ່າກໍເລີຍ ບຽດກັນຈົນຊິເຂົ້າແຈພຸ້ນ. ບໍ່ທັນແລ້ວບໍ່ ເກັບກາເຟຫັ້ນພອນ ຍັງບໍ່? ວານນີ້ເຫັນໄວ້ ຍັງ ແລ້ວ ແລ້ວວານນີ້ ໄດ້ຈັກລ້ານແລ້ວ? ເກັບຈັກຊຸດແລ້ວ? ສອງ ສອງຊຸດແລ້ວ? ໂດຍ ໂອ້ ຫຼາຍເຕີບແລ້ວເນາະ. ໂລເທົ່າໃດຂາຍວານນີ້ ຢູ່ນີ້? ຢູ່ວານ 20 ພັນ. ຖືດີອ້າຍ ໝູຊື້ 21 ເນາະ. ກຳໄລ 1000. ກຳໄລ 1000 ນະ. ກາເຟນ້ອງເນາະ. ກາເຟໃຜ? ປ້າ ກາເຟປ້າ. ເກັບຊ່ວຍເຂົາ. ແມ່ນຫຍັງ? ຢູ່ໃສແລ້ວນ້ຳອັນນັ້ນ? ຮະ? ເປັບຊີ. ແມ່ນ ນ້ຳບ້ານ ມາຊິເຮັດໃຫ້. ບໍ່ແມ່ນເປັບຊີດອກ ນ້ຳ ລິນດາ ມິລິນດາ. ແວ່ນຕາไม่มีนะครับ ແວ່ນຕາບໍ່ມີ ຄັບ ມີແຕ່ແມນດາ ແວ່ນຕາไม่มีขายครับ ຊິເຮັດໃຫ້ບໍ່? ໂອເຄ ຂອບຄຸນຫຼາຍໆເດີຄັບ. ແມ່ນຫຍັງ? ຍັງ ຮະ ແມ່ນຫຍັງ? ຍັງ ພໍ ທິດຊູ່. ລືມຊື້ເລີຍ ມີທິດຊູ່ເຊີຍ. ບໍ່ຍາກດອກ ທິດຊູ່ອ້າຍນີ້ ເອົາເສື້ອແລ້ວເຊັດ ຄືກັນ ເອົາເສື້ອເລີຍ. ບໍ່ທັນໃຈເນາະ. ເດີພີ່ນ້ອງເອີຍ ຄົນ ໝົດບໍ່ເດ້ກິນ ໝົດຢູ່ບໍ່? ນ້ອງບອງ ໝົດຢູ່ບໍ່? ໝົດ ໝົດບໍ່? ເຊື່ອເດ້ ຄັນເພິ່ນວ່າໝົດ ໝົດເດ້ ໝົດບໍ່? ແມ່ນ ລ້ຽງໄວ້ຢູ່ບໍ່ຕູນ? ມັກ ມັກຄົນກິນຫຼາຍ ແບບມີກຳລັງໃຈຄົນຫາເງິນ. ຄັນອ້ວນກໍມັກບໍ່? ມັກ ມັກໝົດນະ ຮັບໄດ້ໝົດເນາະ ຮັບໄດ້ໝົດນະຕອນນີ້ ອ້ວນກໍມັກ ພຸ້ນນະ ເກີນນ້ອງບອງ ອ້ວນກໍມັກເຂົາ ຄົນມີຄູ່ນະ ເຮົາກິນເຮົາ. ອ້າວ ເຈົ້າບໍ່ມີບໍ່ຄູ່? ບໍ່ມີ ບໍ່ຄູ່ ລາວເບິ່ງເດ້ ທຸກຄລິບເດ້ ເບິ່ງທຸກຄລິບເດ້ ນີ້ເບິ່ງຂ້ອຍ ຈັກໜ່ອຍລາວໄປຄອມເມັນເດ້ ນີ້ສ່ອງຂ້ອຍຕົວນີ້ເດີ ຄລິບຕົວນີ້ ແມ່ນ ຄອມເມັນ ວາງໄວ້ເບື້ອງນັ້ນພີ່ນ້ອງ. ຕອນນີ້ລາວເກັບກາເຟ ລາວກໍເກັບໄວ້ເງິນເທົ່ານັ້ນ ຄັນມີເວລາມາເປຊື້. ເກັບແລ້ວກໍໄປກິນອີກເນາະ. ລາວເວົ້າຊື່ໆແຫຼະ ມາລີເດ້ພີ່ນ້ອງເອີຍ ເບົາໂກເລີຍ ລາວຢ້ານຜູ້ບ່າວເຈົ້າຢູ່ບ້ານນີ້ບໍ່ຈັກເນາະ ລາວບໍ່ຫັນມາ ຢ້ານຜູ້ບ່າວນ້ອງອຳພອນບໍ່ຈັກ. ອອກມາຫັນມາ ມາຄັກເສັ້ນຕົວນີ້. ນ້ອງພອນມີຜູ້ບ່າວແລ້ວ ມາເວົ້າດີໆ ແລ້ວພວກກໍອົກຫັກ. ເຮັດຄືນ້ອງບອງເຫລອ? ແມ່ນ. ຊັດເຈນກ່ອນເດ້ ປະຫວັດສາດ. ເອົາໄປ ຊັດເຈນກ່ອນເດ້. ໂລກໂຊຊຽວ ຢ່າເລົ່າຫຼິ້ນກັບໂລກໂຊຊຽວວ່າ ມັນໄປໄວເດ້. ມີຄືມີ ບໍ່ມີກໍບໍ່ມີ. ປານ 10G ບໍ່? ໂອ້ຍ ໄຫ້ຍ້ອນ ເບົາຕູນໄຫ້ ເກືອບຈະໄປຜູກຄໍຕາຍໃສ່ຕົ້ນກາເຟ ຜູກຄໍຕາຍໃສ່ຕົ້ນກາເຟ ໝົດຊື່ສຽງເລີຍພີ່ນ້ອງເອີຍ. ເອີ ຢອກນ້ອງເພິ່ນ ເບົາໜຸ່ມບໍ່ໃຫ້ໄປຜູກດອກ ຢູ່ຕົ້ນກາເຟ. ກິນໄດ໋ ສົດເອົາໂລດນະນ້ອງ ຈິບປະຈັນ ສອງມືນະ ສົດໂລດ. ພີ່ນ້ອງເອີຍ ຍາກເນາະ. ກິນແຮງກໍບໍ່ໄດ້ເດີ ໄມຢູ່ນີ້. ໄດ້ຍິນບໍ່? ໄດ້ຍິນແລ້ວ. ເຈົ້າບໍ່ເປັນຫຍັງດອກ ສະໃຈຢູ່ນະ. ເຮີ້ຍ ຄໍດັງ. ອັນນີ້ກິນບໍ່ໄດ້ ມັນແຮງ ມັນດັງກຣໍຕະຫຼອດ ມັນບໍ່ສຸພາບເຂົາວ່າ ໜູກິນໄມ່ສຸພາບເລີຍ. ໝົດຈັກແສນນີ້ ກາຍບໍ່ຈັກ? ບໍ່ ບໍ່ກາຍ. ພໍດີບໍ່? ພໍດີ. ກາຍຊິອອກຕື່ມ. ບໍ່ກາຍ ພໍດີ. ລ້ຽງນ້ອງເພິ່ນ. ເພິ່ນຊິເອົານ້ຳ ກິນເດີ ນ້ອງກະເດີຍ. ເມື່ອຍເກັບກາເຟ ປ້າຮ້າຍບໍ່ຈັກ. ຫື? ຄິດວ່າປ້າຮ້າຍ. ໄປເທົ່າໃດນ້ອງກະເດີຍ? ຕິດແລ້ວບໍ່? ຍັງເຕ? ຍັງ. ປັນກັນເດີ ບໍ່ກະລ້ຽງເດ້ເນາະ. ລ້ຽງຕໍ່ເດ້ເຈົ້າ. ກະເຈົ້າວ່າ ໂດຍ. ລ້ຽງຕໍ່ ລ້ຽງຕໍ່ເລີຍ. ກິນຊີ້ນດາດບາດ. ກິນຊີ້ນດາດບາດນີ້ ເສສວນພໍແລ້ວ ກິນຊີ້ນດາດເອົາບາດນີ້. ກິນໄດ້ບໍ່ນ້ອງບອງ? ສົມມຸດຕອນແລງໄປກິນອີກ ໄດ້ບໍ່? ໄດ້. ອໍ ຊື້ ບໍ່ມີດອກ ບອກໄປເລີຍ. ຕັ້ງຊ່ອງຊະ ເຫັນບໍ່? ຕັ້ງຊ່ອງ ນ້ອງບອງສາຍກິນ. ເຂົາເບິ່ງໄດ໋ FC ເນາະ ເຂົາມັກເບິ່ງເດ້ ເພາະວ່າເຂົາມັນຍ່ອຍອາຫານເດ້ ເຫັນບໍ່? ຖ້າຈະກິນໄດ້ເນາະ ເຂົາເບິ່ງເຮົາກໍ ເຂົາເບິ່ງເຮົາ ເຂົາກໍຢາກເດ້. ຕັ້ງຊ່ອງສາຍກິນ ແມ່ນບໍ່ສາວທອງ? ນ້ອງບອງສາຍກິນ. ສາວທອງ ສາວທອງສາຍກິນ ເມຍບໍ່ຍາວ ເມຍເກົ່າແລ້ວເດ້. ຊື່ເຟສບໍ່? ໃຊ່ ຊື່ຢູທູບ. ຈ້າຕິ. ໂອ້ຍ ລືມນ້ຳ. ເອົາ ພີ່ນ້ອງເອີຍ ເຕີມຕໍ່ບາດ ຫຼັງຈາກມື້ໜຶ່ງໝົດ ຮອບສອງ. ຮອບສອງ ເຊື່ອຢູ່ແນວນີ້ ໃນເລື່ອງພີ່ນ້ອງແນວນີ້ ພໍລ້ຽງເນາະ ຢາກໃຫ້ຄົນເບິ່ງມີຄວາມສຸກເດ້ເນາະ. ພໍ່ເພິ່ນນີ້ມີຄວາມສຸກໂລດ ເພິ່ນແນມເບິ່ງເຫັນພວກເຈົ້າກິນ ເຫັນບໍ່? ເພິ່ນເຫັນກິນອັນນີ້ ເພິ່ນມີຄວາມສຸກເດ້ ເພິ່ນລ້ຽງ. ພໍ່ແສງເພິ່ນຢູ່ອາເມລິກາ ພີ່ນ້ອງເອີຍ. ເພິ່ນເປັນຄົນລາວນີ້ແຫຼະ ແຕ່ເພິ່ນຢາກລ້ຽງ ລ້ຽງກໍບໍ່ວ່າດອກວ່າຊິສວນ ແຕ່ວ່າລ້ຽງຫຍັງກໍໄດ້ ເພິ່ນເຫັນກິນອັນນີ້ກໍ ໂອ້ ດີໃຈແຫຼະ. ບໍ່ໂຕ ນັ່ງປະມານຈັກຊົ່ວໂມງບາດ ມື້ໜຶ່ງກໍ 30 ນາທີເນາະ ຊຸດໜຶ່ງ. ໝໍ້ໂຕນີ້ມັນບໍ່ຢາກແຮງປານໃດເນາະ. ແມ່ນ ໃສ່ອີກ. ໝໍ້ໃຜນີ້? ນ້ອງພອນ ອຳພອນ. ໝໍ້ໃໝ່ບໍ່ໄດ້ມາເນາະ ໝໍ້ໃໝ່ເນາະ. ເດ້ ໝໍ້ອ້າຍອັນນີ້ ທີ່ບ້ານຄັບ. ຢ້ານມັນທ່ຽນເນາະ. ແມ່ນ ບໍ່ມີຄົນຖື. ເອົ້າ ຄິດວ່າບໍ່ກິນເດ້ ອ້າຍກໍໄປກ່ອນນະ. ມາເບິ່ງເຊີບນີ້ ອ້າວ ເຫັນບໍ່ປາກບໍ່ຕີງຢູ່ ອີຫຍັງວະ ໄປນະ ຍ່າງ ເຫັນແນມຫາກໍເຊີຍເຮັດ ຂີ່ລົດກາຍໄປເລີຍ. ຕາຍເພິ່ນໄປເວົ້າວຽກອັນນັ້ນເນາະ ວຽກເອົາດິນເຂົ້າ ເອົາຫີນບໍ່ເຂົ້າ ຫຼືເອົາດິນ? ເອົາດິນ. ເອົາດິນບໍ່? ດິນ. ຄິດວ່າເອົາຫີນມັນເຮັດໄດ້ເວີຍ. ຜູ້ໃດຊິເຮັດເຮືອນນີ້ຕິ ທໍລະມານຂຸດ ແມ່ນບໍ່? ເອົາເປັດ. ແຕ່ວ່າຢູ່ລຸ່ມມັນກໍຫີນແລ້ວພີ່ນ້ອງເອີຍ. ຖ້າຂຸດສ່ຳໃດສ່ຳໜຶ່ງນີ້ບໍ່ຢູ່ເດ້ ເພາະວ່າຈັ່ງໃດກໍຂຸດໃຫ້ມັນຮອດດິນເກົ່າ ເຫັນບໍ່? ໃຫ້ເຂົາຖົມສ່ຳໃດສ່ຳໜຶ່ງ ໃຫ້ເຂົາຂຸດຮອດດິນເກົ່າເດີ ເວລາຝັງເສົາມັນຈຶ່ງແໜ້ນ. ຄັນວ່າຝັງສ່ຳດິນໃໝ່ຈະບໍ່ໄດ້ເດ້ ມັນຊຸດເດ້ ອັນຕະລາຍເດ້ ມັນຊຸດລົງ. ຊິໃສ່ເຫຼັກໝົດບໍ່ ຫຼືວ່າປູນ? ເຫຼັກ. ປ່ຽນແຜນແລ້ວ. ເພາະວ່າຫຼາຍສຽງບອກໃຫ້ໃສ່ເຫຼັກ. FC ບອກບໍ່? ກໍຫຼາຍໆຄົນ ເພິ່ນ FC ຄົນໃນບ້ານນີ້ຍັງວ່າໃສ່ເຫຼັກ. ຄົນທີ່ເຂົາເຄີຍເຮັດຫັ້ນນະ. ເຂົາວ່າໃສ່ເຫຼັກເລີຍ. ເຫຼັກເລີຍກໍດີ. ປູນມັນຍາກໆ ພີ່ນ້ອງເອີຍ. ມັນໜ້ອຍດຽວເດ້ ຢູ່ໃນຫັ້ນ ຍິນບໍ່? ເຫຼັກ. ປູນ ຄັນວ່າເຫຼັກໃຫຍ່ໃສ່ອັນດຽວກໍສ່ຳໃດລະ ເຮັດໃຫຍ່ໆ ພີ່ນ້ອງເອີຍ. ນີ້ກໍໄດ້ແລ້ວ ປະມານ ຖ້າບ່າວຕູນເຮັດນີ້ຈັກປີ? ເກັບເງິນຢູທູບ. ບໍ່ຮູ້ແລ້ວ 10 20 ປີພຸ້ນ. 10 20 ປີ. ບໍ່ເຖົ້າກ່ອນບໍ່? ເຈົ້າພໍດີ 40 ປີຊິໄດ້ເມຍ 50 ປີພຸ້ນແຫຼະ ຄັນ 10 20 ປີເນາະ. ເຮັດເຮືອນຫໍ ພີ່ນ້ອງເອີຍ ສຸດທ້າຍ 40 ປີ ເວົ້າຫຍັງກໍພໍ ປະມານ 3 ປີ 2 ຫຼື 3 ເນາະ. 3 ປີນີ້ໄດ້ ຂຶ້ນໄປຢູ່ກ່ອນເລີຍ. ເອົາຫຍັງປູ ສາດ ສາດ ລົມພັດເດ້ ເສື້ອນີ້ ຫອບກັນໄປທາງໃດ. ບໍ່ຍາກດອກພີ່ນ້ອງເອີຍເນາະ. ເຮັດຄ່ອຍເຮັດຄ່ອຍເປັນຄ່ອຍໄປຫັ້ນແຫຼະ. ເກັບກາເຟສອງສາມໝາກຫຍັງກໍຂາຍ ຂາຍແລ້ວກໍກໍ່ອີກບລັອກໜຶ່ງ ສັ່ງບລັອກນຳນັ້ນເດ້ ນຳສ່ຽວ ແລ້ວມັນຖືກແດ່ ແຕ່ວ່າຄົດເດ້ ຄົດນຳເພິ່ນເນາະ. ຄົດກໍຢ່າແມ່ນບໍ່? ມັນຖືກເດ້ 1,000 ກ້ອນກໍ 5 ລ້ານ. ໂອ້ ທິດປະຈັນ 1,000 ກ້ອນ ຈັກແມັດເສຍ? ຫອຍວ່າຈັກເມັດມັນຈຶ່ງງາມ? ເອົາໄປຂາຍ ໃສ່ ເອົາໂລດ ກິນໂລດ ອ້າຍກິນໄປ. ຫອຍວ່າຈັກເມັດຈຶ່ງງາມ? ຈັກແລ້ວ ຖາມຜູ້ຊິຢູ່ເດ້ ຖາມອ້າຍນີ້ກໍ ອ້າຍເວົ້າສອງຫ້ອງວ່າເສັດ. ໂດຍ ສອງຫ້ອງກໍ 6 ແມັດກໍພໍແລ້ວ ສອງຫ້ອງ. 6 ຄູນ 6 6 ຄູນ 7 ງາມ 6 ຄູນ 6 ກໍມົນທົນເດີ 6 ຄູນ 7. ບໍ່ໄລ່ຫ້ອງຄົວເດ້ເນາະ. ບໍ່ໄດ້ໄລ່ເດ້ ຫ້ອງຄົວຕ່າງອີກ. ເຈົ້າກໍ່ຂຶ້ນສູງໜ້ອຍໜຶ່ງ ແລ້ວກໍເຮັດເປັນຜັກອີກລົງ ເຫັນບໍ່? 7 ຄູນ 8 ບໍ່ໄລ່ເຮືອນຄົວ. 7 ຄູນ 8. ໂດຍ. ປ້າໂທ້ ບັກໃຫຍ່ ເນາະ ມັນມີຫ້ອງຮັບແຂກອີກເດ້ 14 ເສົາພຸ້ນເດ້. ໂດຍ ກໍສ່ຳນັ້ນ. ຫ້ອງ ຮັບແຂກອີກຫ້ອງໜຶ່ງ. ຫ້ອງຮັບນ້ອງກັນ ຮັບແຂກ ປະຈັນ ຮັບແຂກ ໃຜຊິໄປຢາມ ຄືຫ້ອງໂຖງຫັ້ນນະ. ເອົາ ສົມມຸດອ້າຍນົງມາ ອ້າຍຕຽງມາເດ້ ນັ່ງຫຼິ້ນ. ໂອ້ຍ ໃຜຊິໄປຫານອນເນາະ ເຂົ້າໄປປະມານຫານນອນ. ແມ່ນ ກໍມາຫຼິ້ນເດ້ເນາະ. ມາຫຼິ້ນໄດ້ຢູ່ ບໍ່ນອນດອກ. ບໍ່ເປັນໄລ ນອນກໍນອນໄດ້ ມີບ່ອນໃຫ້ນອນເນາະ. ອັນນີ້ກໍລັອກໄວ້ຢູ່ຫ້ອງເລັກໆ ກໍເກງໃຈແຫຼະ. ຮະ ເປັນຫຍັງນ້ອງພອນ ຢາກໄດ້ບໍ່? ນ້ອງພອນກໍຢາກໄດ້ເດ້ເນາະ. ເບົາຕູນໃກ້ແລ້ວພີ່ນ້ອງ ກັບນ້ອງບອງ ໃກ້ຄວາມຝັນເລີ່ມຕົ້ນ ນ້ອງຍັງດົນ. ເຮືອນຫໍ ນ້ອງອຳພອນນີ້ ແລ້ວແຕ່ນ້ອງເພິ່ນເນາະ ຕອນເຮົາກໍ ທີ່ເວົ້າທີ່ຜ່ານມາຄືເຮົາຫຍອກເດີ ພີ່ນ້ອງເອີຍ ຫຍອກນະ ເບົາໂກ ແຕ່ວ່າທີ່ຈິງເຮົາກໍບໍ່ຮູ້ວ່ານ້ອງນີ້ມີຜູ້ບ່າວຫຼືຍັງ ແລະ ເບົາໂກນີ້ມີຜູ້ສາວຫຼືຍັງ ອັນນີ້ບໍ່ຮູ້ ແຕ່ເຮົາຫຍອກຊື່ ຫຍອກຊື່ FC ເພິ່ນຫຍອກ ເຮົາບໍ່ໄດ້ຫຍອກນະ. ນັ້ນ FC ຫຍອກ ເຮົາກໍຫຍອກໄປນຳ ຫຍອກໄປນຳ ແນວນັ້ນນະ. ຫຍອກ ທີ່ຈິງນີ້ເບື້ອງເລິກເບື້ອງຫຼັງ ກ້າຫຍອກເດ້. ຈັກໜ້ອຍຜູ້ບ່າວນ້ອງພອນມາຕີເບົານ້ອງກັບເບົາຕູນ ລັດຕາມທາງ. ບໍ່ມີ. ບໍ່ໄດ້ເດ້ເນາະ ເວົ້າຫຍອກຊື່ເດ້ພີ່ນ້ອງເອີຍ. ເປີດແລ້ວບໍ່? ເປີດແລ້ວ ເປີດແລ້ວ. ໂອ້ ໄວເນາະ ໝໍ້ນີ້ຄັກ ຄັກ ເອົ້າ ອີ່ຫຼີ ນີ້ເຫັນບໍ່? ຄັກຕູ້ ໄວເລີຍ ຄ້າງໃສ່ຫົວໃຈຕິ. ຍິນບໍ່ ຕອນອ້າຍຍັງເປັນບ່າວເດ້ ຢາກກິນເຂົ້າ ຫິວເຂົ້າເດ້ ແມ່ລາວເຮັດກິນ ບັດນີ້ມັນຊ້າຫັ້ນນະ ແບບໄຟມັນລຸກຄ່ອຍເດ້ ປ້າ ມັນຍາກແທ້ລາວ ແມ່ເລີຍເວົ້າໃສ່ ເອົານີ້ໝໍ້ນີ້ໄປຄ້າງໃສ່ຫົວໃຈ ຊິພົດແລ້ວເດ້ລາວວ່າ ແນວໃດວະຊິພົດ ແມ່ນມັນຮ້ອນເດ້ ເຮົາຢາກກິນນຳ ຫິວເນາະ ແຕ່ກິນເສສວນແບບນີ້ແຫຼະພີ່ນ້ອງເອີຍ ກິນໃຈເຢັນໆ ເຫັນບໍ່ ຕັກເອົາແຕ່ນັ້ນ ຕີນຫັ້ນກິນກ່ອນ ເຫັນບໍ່ ມັນຊິອີ່ມ. ຄັນໄປກິນຊີ້ນດາດກະເທົ່າປະມານສີ່ຄົນນີ້ກະຢາກຍາດກັນແດ່ເນາະ. ໂດຍ. ແຕ່ຖ້າວ່າ ຄັນວ່າປະມານສອງຄົນນີ້ໄໝ້ ໝໍ້ທາງໄໝ້ ບໍ່ເຜັດເນາະ. ປົກກະຕິອ້າຍຕຳນີ້ໄດ້ໝາກເຜັດໃສ່ ນີ້ຕຳບໍ່? ໄດ້ຕຳ ບໍ່ໄດ້ຕຳ. ບໍ່. ໝາກເຜັດມັນຊື່ເນາະ. ໂດຍ. ເຜັດເສສວນຊື່ ອ້າຍຕຳໃສ່ອີກ. ຕຳໃສ່ເຜັດອະ. ຕຳນີ້ມັນບໍ່ເຜັດ ເສສວນມັນເລືອດໆຫັ້ນນະ ກິນເຜັດໆແດ່ມັນຈຶ່ງບໍ່ເລືອດ ມັນບໍ່ແດງໝົດອັນນີ້ ຂີ້ສົບແດງ ເຫຼືອງໝົດອັນນີ້. ໂອ້ ທຳທ່າຊິສົບເລີຍເນາະ ທ່າຊິສົບເລີຍພີ່ນ້ອງ. ໄລຟ໌ເສັດແລ້ວ ກໍເສັດ. ໂອເຄ ກິນກ່ອນ. ສ່ຳສີ່ສົບເລີຍນີ້. ນີ້ຫຍັງ? ເຂົ້າປຸ້ນສີ່ ສົບ. ໃສ່ສີ່ສົບ ເຂົ້າປຸ້ນສີ່ສົບ. ສີ່ສົບບໍ່? ບໍ່. ໃສ່ ແມ່ນ. ເອົາກິນເລີຍ ສີ່ສົບກໍອອກກັນເລີຍ. ນ້ອງພອນລຽວເລີຍນະ ຢູ່ລຸ່ມພຸ້ນ ບໍ່ຢາກແນມ. ນີ້ແຕ່ສີ່ສົບ ແຕ່ວ່າກົມເລີຍເດ້ພີ່ນ້ອງ. ນີ້ເຂີນຢູ່ວ່າ FC ວ່າບ່າວນົງເຂີນ ຕອນແລກໆກໍເຂີນພີ່ນ້ອງ ດຽວນີ້ມັນຊິນແລ້ວ ມັນທຳມະດາ. ແລ້ວ ໂອ້ຍ ບໍ່ຫັນເບິ່ງດອກກັບບ່າວຕຽງຕອນນັ້ນ ພຸ້ນແລ້ວບໍ່ ເຂົາຮັກກັນ. ຕອນແລກໆກໍຢູ່ເຂົາຮັກກັນແມ່ນພີ່ນ້ອງ ເຂົາຮັກກັນ. ບັດເຂົາຮັກກັນແລ້ວ ເຮົາກໍເຂີນແຕ່ເຮົາແຫຼະ. ດຽວນີ້ມັນຊິນແລ້ວເດ້ ໜ້າເຫັນຄູ່ມື້ເນາະ. ດີແລ້ວ ຮັກແພງກັນ ແມ່ນບໍ່? ຮັກແພງກັນດີກວ່າຊັງກັນ ແມ່ນບໍ່? ເພງມັນວ່າເນາະ ຮັກແພງກັນມັນດີແລ້ວ ໃຫ້ມັນ ເພິ່ນວ່າ ແບບນີ້ມັນກໍດີແຫຼະ ເປັນຫ່ວງເປັນໃຍກັນ. ຈ້າ ໂອເຄເນາະ. ເປັນຈັ່ງໃດ ບໍ່ທັນໃຈບໍ່? ບໍ່. ຄືວ່າບໍ່ທັນໃຈ. ກິນຈົນເຈັບແຂ້ວ ເຫັນຫຼາຍ. ໄມ້ຈິ້ມແຂ້ວ ບໍ່? ບໍ່ມີແລ້ວໄມ້ຈິ້ມແຂ້ວ. ໄປເລົ່າ ໄປເລົ່າເອົາແຫຼະ ໄປເລົ່າແມ່ ໃສ່ຜ້ານັ້ນກໍເລີຍ ບ່າວຕູນໄປເລົ່າໄມ້ຈິ້ມແຂ້ວ. ຕະກີ້ອ້າຍໄວ້ເຕັມຫັ້ນເດ້ມີດ ຕະກີ້ເຕັມຢູ່ນີ້ ໄມ້ຈິ້ມແຂ້ວ. ໄມ້ຖູ ບໍ່ ເລົ່າອີກບໍ່? ເລົ່າອີ່ຫຼີບໍ່ນີ້? ບໍ່ ເຄາະກະລີເນາະ. ເອີຍ ສາ ພໍດີ 4 ໂມງ ອ້າຍເວົ້າຍິນບໍ່? ເມື່ອນີ້ພໍດີ 7 ໂມງເນາະ. ແມ່ນໂລດ ແນວໝໍ້ໜຶ່ງນີ້ຊົ່ວໂມງໜຶ່ງ. ປ່ຽນແມ່ນປ່ຽນໝໍ້ ເອົາໝໍ້ ໝໍ້ໃຜຈະໄປປ່ຽນ? ຮະ? ປ່ຽນໝໍ້ພຸ້ນ ໝໍ້ບ່າວຕູນພຸ້ນ ສາມຊິໄປເອົາ. ເອີຍ ອັນລະນັ່ງຖ້າຢູ່ເດ້ ເມືອພຸ້ນນີ້ເມືອເລີຍເດ້. ເມືອເລີຍ ເມືອເລີຍ. ແຕ່ລະມີແຕ່ກິນແຕ່ນີ້ແຫຼະ ຄອຍກິນເອົາແຫຼະ. ບໍ່ເອົາໝໍ້ແລ້ວ. ມື້ນີ້ຄືຊິບໍ່ໄດ້ເຮັດແຫຼະພີ່ນ້ອງ ຫ້ອງນ້ຳກະເບື້ອງ ກິນແຕ່ໝໍ້ເສສວນນີ້ຄືຊິແລ້ວແຫຼະ ຢູ່ເສສວນນີ້ແຫຼະ. ຫ້ອງນ້ຳຕອນນັ້ນຄືຊິຄູ່ມື້ ນັ້ນແຫຼະ ພັກຜ່ອນອີກ. ອໍ ເປັນຫ່ວງບ່າວຕູນ ຕູນເມື່ອຍແລ້ວ ບ່າວຕູນ ວານນີ້ກໍເມື່ອຍແລ້ວເກາະ. ມື້ອື່ນເຮັດແລ້ວເຕັມທີ່ມື້ອື່ນເດີ. ມື້ອື່ນນະ ມື້ອື່ນເດ້ເຮົາ ບໍ່ ນ້ອງກະເດີຍ ຈັກປີລະ ປີນີ້? 37 ແລ້ວ. ເດືອນໃດວັນເກີດ? ຮະ 37. ວັນເກີດມື້ໃດ? ວິດແລ້ວ ເດືອນ 5 ເດືອນ 5 ເດືອນບ່າວນົງເລີຍເດ້. ເດືອນ 5 ວັນເກີດອ້າຍເດ້. ວັນທີ 15 ເດືອນ 5. ວັນທີ 30. 30. ໂດຍ. ກ່ອນອ້າຍ ທີ 30 ແລ້ວເນາະ. ຍັງ ຍັງ ຍັງ. ເອົາກ່ອນເດ້ກໍ ວັນທີ 30 ເດືອນ 5 ເດືອນພຶດສະພາເນາະ. ໂດຍ. ຄົນເກີດວັນເດືອນ 5 ບໍ່ສູງພີ່ນ້ອງ ຄົນບໍ່ສູງ ເພິ່ນວ່າ ບູຮານເພິ່ນເວົ້າ ຄັນເກີດເດືອນ 11 12 ນີ້ສູງ ເດືອນ 5 ບໍ່ສູງ. ເດືອນ 13 ສູງ. ຫັ້ນແຫຼະເຂົາເວົ້າ ແຕ່ເວົ້າໄປມັນແນວສາຍຝັນເນາະ ຕາມອີ່ຫຍັງເອີ້ນວ່າຫຍັງ ໄປຈັ່ງຊັ້ນແຫຼະ. ບໍ່ ຄົນເຕ້ຍນີ້ດີ. ດີຫຍັງ? ບໍ່ເຖົ້າໄວ. ຄືກັນຫັ້ນນະ ຂຽວຫຼອດ ສູງຈະເຖົ້າໄວ. ນີ້ບໍ່ ເຖົ້າ 30 ປີໜ້າກໍ 30 ເນາະ. ເດືອນໃດ? ເດືອນ 3 ນີ້ແຫຼະ ໃກ້ໆ ນີ້ເນາະ ຊິຮອດແລ້ວເດ້. ເດືອນ 3 ເຕັມ 29. ວັນເສົາ 29. ເອີ ເອື້ອຍເກີດວັນ ເດືອນ 3 ທີ 1 ເດືອນ 3 ເຕັມ 29. ວັນທີ 1 ເດືອນ 3 ວັນທີ ດີ ວັນທີ 8 ກໍບັດນັ້ນເນາະ. ເດືອນ 12 ກໍໄດ້. ນ້ອງພອນມັນເກີດວັນໃດ? ເດືອນໃດ? ເດືອນ 12 ນີ້ບໍ່? ໂດຍ. ເດືອນ ວັນທີຫຍັງ? 11. 11. ບໍ່ໂກເດີ ຈື່ເດີ ບໍ່ໂກເດີ. ນະ ຍັງມັກເຊີໄພເດ້ຫັ້ນເດ້ ສຸດຍອດເດ້ຫັ້ນເດ້ ທີມ ສຸດຍອດເລີຍ. ລາວໄຕ້ກໍຖືວ່າເບົາໂກ້ນີ້ເຊີໄພຣສ໌ເກັ່ງເດ້ພີ່ນ້ອງ. ເບົານົງກໍຈົນຢາກໄຫ້ໄປເດ້ ເພິ່ນເຊີໄພຣສ໌ວັນເກີດເບົາໂກ້ແຫຼະ ຕຽມຄົບຊຸດ. ເພິ່ນວ່າ ອ້າຍ ມື້ນີ້ຢ່າຟ້າວເມືອເດ້ ຢູ່ເຮືອນນ້ອງສາລີເດ້. ເຮັດຫຍັງບໍ່ຟ້າວເມືອ? ໂອ້ຍ ມີວຽກ ມີວຽກ ເພິ່ນຊິໃຫ້ບໍ່ຕູນນີ້ນະ ວ່າອັນນັ້ນ ເພິ່ນເວົ້າຄືກັນນະ. ໄປມານັ່ງຢູ່ຫັ້ນ ແມ່ນຫຍັງ ເພິ່ນດັບໄຟຫຍັງ ເອົາໄປມາເກືອບໄຟຊັອດຕາຍ ຢູ່ເຮືອນນ້ອງສາລີ. ຖອດໄຟຈົນດັງມັບເນາະ. ຫາຢູ່ຫັ້ນພີ່ນ້ອງເອີຍ ເບົາໂກ້ເພິ່ນເຊີໄພຣສ໌ຕອນວັນທີ 5 ວັນທີ 15 ເດືອນ 5 ເກີດ ພໍດີ 93 ເບົານົງເກີດ ພໍດີ 23 ມື້ນີ້ກໍ 30 31 32 ແຫຼະ. 93 ເນາະ. 32 ປີເນາະ ຊິໃກ້ຊິເຕັມເດືອນ 5 ແລ້ວແມ່ນບໍ່? ກໍ 32 ເດືອນ 5 ນີ້ກໍ 31 ປາຍໆ. ເຖົ້າເດ້ ເຄິ່ງຄົນເດ້ເນາະ ກາຍເຄິ່ງແລ້ວເດ້. ກາຍແລ້ວ ກາຍເຄິ່ງແລ້ວ. ຄົນເຮົາດຽວນີ້ບໍ່ໄດ້ເດ້ 50 ປີ ເຈົ້າບໍ່? ໂດຍ. ບໍ່ຄືແຕ່ກີ້ເດ້ເນາະ ແຕ່ກີ້ 100 ພີ່ນ້ອງເອີຍ. ດຽວນີ້ບໍ່ເຖິງ. ເບິ່ງແມ່ນີ້ ເບົານົງຖ່າຍຄລິບນີ້ ຄືໄດ້ຊົ່ວໂມງໜຶ່ງແລ້ວນີ້ ແລ້ວຍັງບໍ່ທັນສຸກ ໝໍ້ແດງນີ້ພີ່ນ້ອງ. ນ້ອງກໍເລີຍອີ່ມແລ້ວເຄິ່ງໜຶ່ງ. ຊ້ຳສຸກໂຕນີ້ຫິວອີກແມ່ນບໍ່? ໂດຍ. ກິນເສສວນແບບນີ້ໄດ້ຍິນບໍ່? ໄປກິນຕອນນັ້ນຢູ່ກັບເບົາຕຽງເນາະ. ແມ່ນ. ເບົາຕູນໄປບໍ່? ບໍ່ ບໍ່ໄດ້ໄປ. ມີເບົານົງ ແລ້ວກໍເບົາໂກ້ ນ້ອງເມກ ແລ້ວກໍເບົາຕຽງກິນ ໝົດ 700,000 ພຸ້ນເດ້. ກິນເສສວນ. ໝໍ້ຮ້ອນຊື່ໆ. ເຄີຍກິນບໍ່ໝໍ້ຮ້ອນ ນ້ອງບອງ? ໝໍ້ຮ້ອນ. ແມ່ນ ແບບໝໍ້ກຳລັງຮ້ອນຢູ່ ກິນເລີຍນະ. ແບບໝໍ້ຮ້ອນເດ້ ຊີ້ນຈຸ່ມ ຊີ້ນຈຸ່ມຄືກັນ ແຕ່ບໍ່ແມ່ນຊີ້ນດາດເດ້ ຊີ້ນຈຸ່ມ. ຄິດວ່າໝໍ້ຮ້ອນນີ້ບໍ່ເຄີຍ. ເອີ ກໍໝໍ້ຮ້ອນຄືກັນເນາະ ຄືກັນຊີ້ນຈຸ່ມ. ແມ່ນ ໝໍ້ຮ້ອນ ໝໍ້ ໝໍ້ ໝໍ້. ມັນມີເດີ ໝໍ້ຮ້ອນ ແລະ ຊີ້ນດາດເນາະ ແລ້ວກະອີ່ຫຍັງເອີ້ນວ່າ ເສສວນ. ເສສວນນັ້ນນີ້. ບໍ່ເຄີຍ. ບໍ່ເຄີຍບໍ່? ບໍ່. ເອີ ບໍ່ເຄີຍ. ໃຫ້ເບົາຕູນພາໄປຢູ່ລຸ່ມພຸ້ນເດ້ ແຕ່ບໍ່ໄປເດ້ເບື້ອງນັ້ນ ໄປເບື້ອງນີ້. ໄປຢູ່ເທິງບໍ່? ລຸ່ມພຸ້ນເດ້. ຮູ້ຈັກບໍ່ ຮ້ານຫຍັງແຕ່ກີ້ ຮ້ານລຸ່ມພຸ້ນເດ້ ທາງເທິງຫົວເຊໜ້ອຍໜຶ່ງ ເຫັນບໍ່? ຫົວເຊ. ເຄີຍໄປບໍ່? ຮ້ານນາງລິດ. ບໍ່. ນາງລິດບໍ່? ຢູ່ຫົວເຊຫັ້ນເດ້. ເຄີຍ ອ້າຍອາຕູນນີ້ເຄີຍໄປ. ເຄີຍ ເພິ່ນນີ້ເຄີຍ ໄປກິນຕອນນັ້ນ ໄປກັບບໍ່ເຈັບເນາະ. ແມ່ນ. ຢູ່ຫັ້ນກໍແຊບຢູ່ໃດ໋. ແຊບ. ພໍກິນໄດ໋ ແຕ່ວ່າສັ່ງເອົາ ສັ່ງເອົາ ແຕ່ວ່ານ້ອງກິນບໍ່ຫຼາຍເດ້ ແຕ່ວ່າມັນຍັງໝົດ 700,000. ຫິວເຂົ້າພີ່ນ້ອງ ບໍ່ໄດ້ກິນເຂົ້າໝົດມື້. ເປັນຫຍັງ ສຸກແລ້ວ? ຮະ? ສຸກແລ້ວເດ້. ຍັງ. ສຸກແລ້ວ ສ່ຳນັ້ນແຫຼະ. ສ່ຳນີ້ແຫຼະໝູກິນ. ລູກຊີ້ນບໍ່ເຜົາກິນ ກິນແຕ່ນັ້ນ ມັນຊິເປື່ອຍເດ້. ເສັ້ນອັນ ເສັ້ນເອົາ. ຫາແມ່ນ້ອງບອງ. ລືມໃສ່ ກະຫຼົ່ນເບິ່ງ. ກະຫຼົ່ນໂລດ ສຸກແລ້ວ. ສຸກແລ້ວ. ໂອ້ຍ ບອກແຮງເທົ່ານັ້ນ. 8 ໂມງ. ຫື? ແຕ່ວ່າມັນຮ້ອນໆເລີຍໄດ໋ໝໍ້ນີ້ເນາະ. ແມ່ນ. ຮ້ອນໆເລີຍ. ລູກຊີ້ນນີ້ບໍ່ທັນສຸກ. ສຸກຊ້າ. ລູກຊີ້ນບໍ່? ໂດຍ. ຫິວເດ້ເນາະ ຫິວນີ້ ເວລາຕອນຫິວໆແຮງນີ້ ສຸກຊ້າແຫຼະ. ໂອເຄ ພີ່ນ້ອງເອີຍເນາະ ໃຫ້ນ້ອງໆເພິ່ນກິນກ່ອນ. ເນາະ ພີ່ນ້ອງເອີຍ ກິນຮຽບຮ້ອຍ ໝໍ້ທີສອງກໍໝົດເນາະ ບໍ່ເຫຼືອ. ໂອ້ ເຊື່ອຢູ່ໃນນີ້ ໄດ້ເລື່ອງ ໄດ້ເລື່ອງ. ພໍ່ແສງເອີຍ ເບິ່ງເດີ ຮຽບຮ້ອຍ ພີ່ນ້ອງເອີຍ. ຖືວ່າແຈ້ງຜ່ານຊ່ອງເບົານົງເລີຍ. ຈັ່ງໃດ ເອົາ ເອົາ ແບບວ່າກິນຮຽບຮ້ອຍແລ້ວ. ເອົາ ອວຍພອນ ເອົາ ອວຍພອນໃຫ້ເພິ່ນນະ. ແມ່ນໆ ຊິອວຍພອນໃຫ້ເພິ່ນເລີຍ. ເພາະວ່າ ເພິ່ນກໍເບິ່ງຢູ່ແຫຼະ ນັ່ງເບິ່ງຢູ່ແຫຼະ. ແມ່ນ ເພາະວ່າເຮົາ ເບົານົງກັບເບົາຕູນປ່ຽນກັນຖ່າຍຫັ້ນນະ. ໂດຍ. ໂດຍ ເພາະວ່າຕອນຊື້ນີ້ບໍ່ ໃນຊອງຂອງບ່າວຕູນ ຕອນຊື້ມາແລ້ວບັດກິນນີ້ໃນຊອງຂອງບ່າວນົງ ກໍຊິໄດ້ຜ່ານທາງຊ່ອງບ່າວນົງເລີຍ ຂໍອະນຸຍາດຜ່ານທາງຊ່ອງບ່າວນົງເລີຍ. ກໍຄືກັນນັ້ນແຫຼະ ຄິດວ່ານະ ໄດ້ດຽວແຫຼະ FC ຜູ້ດຽວແຫຼະ. ໂດຍ ເປັນຈັ່ງໃດ ອີ່ມບໍ່? ເອົາພ້ອມກັນເລີຍ. ໂອ້ຍ ຊິຈັກຊິ ອີຫຍັງ ເບິ່ງອີຫຍັງ. ເອົາ ອີ່ມບໍ່? ພ້ອມກັນ. ຄັນບໍ່ອີ່ມກໍຊ້ຳເຕີມ. ຍັງຢູ່ເດ້ພີ່ນ້ອງເອີຍ ຍັງ ໄວ້ກິນຕອນແລງອີກກັນ. ໂອເຄ ມີແຕ່ຕອນແລງອີກພີ່ນ້ອງເອີຍ ຕອນແລງມີແຕ່ບ່າວຕູນເປັນຄົນອັບເດດ. ກໍມາເບິ່ງມາລຸ້ນກັນວ່າຕອນແລງນີ້ຈະເບິດຫຼືບໍ່ເບິດ. ຈັ່ງໃດກໍ ເບິດຢູ່ເນາະ ເບິດຢູ່ບໍ່? ເບິດຢູ່ດອກນ້ອງ. ມື້ແລງມີແຕ່ນ້ອງກະເດີຍມ້ຽນກ່ອນຕອນນີ້ເດີ ຈັ່ງນັ້ນເດີ. ມື້ແລງກໍມາອີກ ນ້ອງບອງ ນ້ອງອຳພອນມາອີກ ມາກິນອີກ ກິນອີກ. ກໍມີໝູ່ກໍພາໝູ່ມາ ມີໝູ່ກໍພາໝູ່ມາກິນນຳກໍໄດ້. ເປັນຫຍັງ ບໍ່ແມ່ນແນວອື່ນດອກ ຢ້ານບໍ່ໝົດມັນຊິ ຄືນ້ອງມີໝູ່ບໍ່? ໝູ່ທີ່ມາເກັບກາຟົງກາເຟນຳນີ້. ເຈົ້າກໍຊວນມາກິນ ຊວນໝູ່ມາກິນນຳ. ໂດຍ ໂດຍ ກິນເປັນພໍມັນນັ້ນພີ່ນ້ອງເອີຍ. ແມ່ນ. ເອົາ ມັນຊິ ຄັນບໍ່ກິນກໍມັນ ຕົວຢ່າງວ່າກິນບໍ່ເບິດມື້ນີ້ນີ້ ແຕ່ວ່າຖິ້ມເລີຍ ຖິ້ມເລີຍ ຖິ້ມເລີຍ ຄັນບໍ່ເບິດມື້ນີ້ ໄວ້ຕູ້ເຢັນບໍ່ໄດ້ດອກ ເພາະວ່າຕູ້ເຢັນກໍບໍ່ມີ. ນ້ອງບອງກໍບໍ່ມີເນາະ. ບໍ່ມີຄືກັນ ນ້ອງອຳພອນກໍບໍ່ມີ. ໂດຍ ບໍ່ມີໃຜມີເນາະ. ໂອເຄ ເອົາ ຮຽນເນາະ ຂໍຂອບໃຈເພິ່ນ ຜູ້ໃຫຍ່ໃຈດີເພິ່ນແຫຼະທີ່ລ້ຽງນັ້ນແຫຼະ. ໂອເຄ ທາງພໍ່ແສງເພິ່ນ. ໂດຍ ຕອນນີ້ຄັນບ່າວຕູນຈື່ບໍ່ຜິດ ກໍທາງບ່າວນົງວ່າທາງພໍ່ແສງເພິ່ນເຫັນອັນນ້ອງບອງນ້ອງຫຍັງໄປເກັບກາເຟເນາະ ເພິ່ນກໍເລີຍແບບຢາກລ້ຽງ. ອັນນີ້ມັນຂອງພໍ່ແສງເດີ. ໂດຍ ພໍ່ແສງເພິ່ນເຫັນພວກນ້ອງໄປເກັບກາເຟມື້ນັ້ນ ບໍ່ວ່າແຕ່ນ້ອງບອງ ນ້ອງອຳພອນ ນ້ອງກະເດີ ນ້ອງທິບພະຈັນ ໄປເຫັນໄປເກັບກາເຟບ່າວຕູນ ແຕ່ວ່າບ່າວຕູນບໍ່ໄດ້ເອົາຫຍັງໃຫ້ຫັ້ນນະ ບໍ່ມີ ເພິ່ນກໍເລີຍອີ່ຕົນ ອີ່ຕົນແບບ ແລ້ວກໍເຫັນນ້ຳຈິດນ້ຳໃຈຂອງພວກນ້ອງຊັ້ນດອກ. ເພາະວ່າພວກນ້ອງມີນ້ຳໃຈໄປຊ່ອຍ ເພິ່ນກໍເລີຍແບບຢາກປະກອບສ່ວນນ້ຳໃຈຄືກັນ ເພິ່ນໃຫ້ເງິນມາ 500,000 ກີບ ຊື້ເສສວນນີ້ໃຫ້ບ່າວຕູນລ້ຽງວ່າຊັ້ນ ໃຫ້ບ່າວຕູນລ້ຽງ ໄອ້ນ້ອງເຮົານີ້ ນ້ຳຕາໄຫຼ. ອີຫຍັງ ຊ້ຳຊຶ້ງ ບໍ່ແມ່ນ ເຈັບຕາ. ມີແຕ່ແບບນັ້ນເດີ ບໍ່ແມ່ນຂອງພວກອ້າຍເດ້. ໂດຍ ບໍ່ແມ່ນຂອງອ້າຍເດີ ແຕ່ກໍຂອບໃຈທາງພໍ່ເພິ່ນນັ້ນແຫຼະ ຂອງຜູ້ໃຫຍ່ເພິ່ນ. ເວົ້າພ້ອມກັນ ຜູ້ໃດຜູ້ໜຶ່ງກໍໄດ້. ແມ່ນ ເອົາຜູ້ໃດຜູ້ໜຶ່ງກ່ອນກໍໄດ້ ເວົ້າຂອບໃຈທາງພໍ່ເພິ່ນເດີ. ກໍບ່າວຕູນ ຜູ້ໃດກໍໄດ້ ບ່າວຕູນ ນ້ອງບອງກໍໄດ້. ດຽວສຸດທ້າຍຈັກໜ້ອຍອ້າຍຊິຂອບໃຈໂດຍ ຂອບໃຈພໍ່ແສງເພິ່ນ. ຄົນລາວບໍ່? ໂດຍ ຄົນລາວ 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 ເພິ່ນນັ່ງເບິ່ງຢູ່ແລ້ວນີ້ ຍິ້ມເລີຍຢູ່. ນ້ອງບອງກໍແມ່ນໄດ້ບໍ່ຕອນນັ້ນ? ໄດ້ 500,000 500,000 ນັ້ນເດ້. ນ້ອງ 500,000 ນ້ອງພອນ 500,000 ນ້ອງພອນ 500,000. ພໍ່ແສງຫັ້ນນະ ພໍ່ແສງ ແສງວິໄລ. ພໍ່ແສງ ແຕ່ເພິ່ນວ່າຊື່ແສງກໍຊື່ໄດ້ ແສງ ຢູ່ສະຫະລັດບໍ່? ສະຫະລັດນັ້ນແຫຼະ. ໂດຍ ກ່ອນອື່ນໝົດ ລູກກໍຂໍຂອບອົກຂອບໃຈພໍ່ແສງຫຼາຍໆເດີ ທີ່ເອັນດູ ແລ້ວກະເມດຕາສົງສານພວກລູກ ແລ້ວກະໂອນເງິນມາໃຫ້ພວກລູກ ແລ້ວກະທີມງານນຳ. ກໍຂໍໃຫ້ພໍ່ແສງຈົ່ງຢູ່ເຢັນເປັນສຸກ ຂໍໃຫ້ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນເດີ ບໍ່ເຈັບບໍ່ຈົນ ແລ້ວກໍຂໍໃຫ້ ຫຼືວ່າໃຫ້ເຮັດທຸລະກິດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີພໍ່ ທີ່ຊ່ວຍພວກລູກໃນມື້ນີ້ ກໍຂໍໃຫ້ພໍ່ໄດ້ມີຄວາມສຸກ ແລ້ວກໍຄວາມຈະເລີນຮ້ອຍເທົ່າພັນເທົ່າເດີພໍ່ ສາທຸ. ສາທຸ. ໂອເຄ ເກືອບອ້າຍສຸດທ້າຍ. ຂອບໃຈທາງບ່າວຕູນ ແລະ ສຳຄັນ ກ່ອນອື່ນໝົດກໍຂອບອົກຂອບໃຈນ້ອງໆທີ່ໄປເກັບຊ່ອຍມື້ນັ້ນເດີ. ໂດຍ ຖ້າບໍ່ມີພວກນ້ອງກໍຄືຊິລົ້ນເບິດແຫຼະ. ໄດ້ຫຼາຍເຕີບເນາະ. ໂດຍ ກໍຫຼາຍເຕີບແຫຼະ. ເອົາ ບັດນີ້ກໍບ່າວຕູນກໍບໍ່ມີຫຍັງຫຼາຍ ກໍມີແຕ່ຂອບອົກຂອບໃຈຫຼາຍໆ ທາງພໍ່ແສງຫຼາຍໆເດີ ທີ່ເຫັນອົກເຫັນໃຈ ແລ້ວກໍເມດຕາສົງສານລູກ ແລ້ວກໍທັງລູກໆເບິດທຸກຄົນນີ້ແຫຼະ ທີ່ເອີ້ນວ່າໃຫ້ນ້ຳຈິດນ້ຳໃຈ ໃຫ້ໄດ້ກິນເຂົ້າໃນມື້ນີ້. ຖ້າບໍ່ມີພໍ່ແສງກໍພວກເຮົາກໍຊິບໍ່ໄດ້ນັ່ງຮ່ວມພາບແບບນີ້ດອກ. ໂດຍ ແຕ່ວ່າມີພໍ່ແສງ ຈັ່ງໃດກໍຂໍໃຫ້ພໍ່ແສງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ມາເທົ່ານີ້ໄດ້ກັບຮ້ອຍເທົ່າພັນເທົ່າເດີພໍ່ເດີ ສາທຸ. ໂອເຄ ພີ່ນ້ອງເນາະ. ໂດຍ ຮຽບຮ້ອຍ. ໄດ້ບໍ່ໄມ້? ນະ ໄດ້ແລ້ວ. ໄປພີ່ນ້ອງເອີຍ ຊິໄດ້ຈັກໜ້ອຍກໍ ໂດຍ ແຕ່ວ່າຕອນແລງບໍ່ທີ່ຊິມາຊ້ຳ ກໍຢ່າລືມເບິ່ງ ເບິ່ງໃນຊ່ອງບ່າວຕູນ. ໂດຍ ບ່າວຕູນຖ່າຍ ໂດຍ ຊ່ອງບ່າວຕູນອີກ. ອາດຊິຈັກໜ້ອຍກໍອັບເດດນ້ອງກໍເລີຍ ແລ້ວກໍຊິກັບ. ໂດຍ. ໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າເປັນຫ່ວງເພິ່ນແຫຼະຢູ່ເຮືອນ. ໂດຍ ເຂົ້າໃຈຢູ່. ກໍຍາກແດ່ພີ່ນ້ອງເອີຍເນາະ. ກິນອີ່ມແລ້ວພີ່ນ້ອງເອີຍເນາະ. ກິນຕໍ່ໂລດ. ກິນຕໍ່ເລີຍ. ໂອເຄພີ່ນ້ອງເອີຍເນາະ ວ່ານ້ອງກໍຊິປິດຄລິບໃຫ້ເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ບໍ່ໄດ້ເຮັດດອກ ຕາມເບິ່ງ ເພາະວ່ານ້ອງໆເພິ່ນກໍກິນຫັ້ນນະ ກໍເລີຍຊິບໍ່ໄດ້ເຮັດຢູ່ພີ່ນ້ອງເອີຍເນາະ. ເພາະວ່າບ່າວນົງກໍຊິເຮັດໃຫ້ມັນ ຊິໃສ່ນີ້ໄປຈັກເບິ່ງກ່ອນນະ ຖ້າວ່າມັນນັ້ນກໍຊິໃສ່ພີ່ນ້ອງເນາະ ຖ້າວ່າມັນບໍ່ຄ່ຳເບິ່ງ ຊິໃສ່ແຕ່ເບື້ອງນີ້ພີ່ນ້ອງເນາະ. ໃສ່ບານໜຶ່ງ ອັນໜຶ່ງກ່ອນພີ່ນ້ອງເນາະ ແລ້ວກະຈັ່ງຊິໄດ້ກັບພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ກ່ອນໝົດບ່າວນົງກະຂໍຂອບໃຈທາງພໍ່ແສງເພິ່ນເນາະ ທີ່ລ້ຽງນ້ອງໆເພິ່ນ ກະຢູ່ດີມີແຮງໝົດສູ່ໆຄົນເດີພໍ່ເດີເນາະ. ສຸຂະພາບຮ່າງກາຍແຂງແຮງ ລ່ຳໆລວຍໆຄືເກົ່າພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.